ຊິຢູ່. ອ້າວ ຢູ່ຫັ້ນແລ້ວ ເມຍກໍບອກວ່າ ບໍ່ໄປກໍຢ່າເດີ. ໂອ້ຍ ບອກເລີຍ ບໍ່ໄດ້ ໃຫ້ມັນໄປ. ໃຫ້ມັນໄປໂລດ. ບອກແລ້ວບໍ່ໄດ້. ຢ້ານເດ້ ເລື່ອງຢ້ານ. ເອົາເບິ່ງ ຊິເບິ່ງໄອ້ເກິ່ງເກັບໄມ້ກ່ອນ. ເຈົ້າຊິຢ້ານເຮັດຫຍັງ? ອອກແລ້ວຜັກນະ. ອອກແລ້ວ. ບໍ່ ນ້ອງລອຍ? ໄປຢູ່ ໄປພັກກ່ອນ. ເຈົ້າຊິຢ້ານເຮັດຫຍັງ? ບໍ່ໄດ້ຜັກ ຂ້ອຍຊື້ມານະ. ຜັກຫັ້ນ ປູກແລ້ວ ປູກງອດ. ໄປ ໄປເບິ່ງ. ຄືຂ້ອຍວ່າປູກນະ. ໄປເບິ່ງສວນຜັກເຈົ້າ. ຖ່າຍອີຫຍັງ? ອາຍາ. ບໍ່ ນ້ອງລອຍ? ບໍ່ສັ່ງເຈົ້າ. ໄປສັ່ງ. ລູກໃຫຍ່ກັບລູກນ້ອຍແພງໃຜແຮງກວ່າກັນນີ້? ແພງລູກໃຫຍ່. ຮູ້ຈັກຢູ່ ຜູ້ໃຫຍ່ກັບຜູ້ນ້ອຍແພງໃຜແຮງ? ແພງສ່ຳກັນໝົດ. ແພງສ່ຳກັນ. ແພງສ່ຳກັນ. ບໍ່ ຄືບໍ່ປ່ອຍໄກ່ນະ? ໂອ້ຍ ໄປກິນເຂົ້າ. ບັດໄກ່ລາວເດ້ຊັ້ນ? ຂ້ອຍໄດ້ບຶນຫົວ ຂ້ອຍມາແຕ່ໝໍເລີຍ. ມາແຕ່ໝໍ? ບໍ່ໄດ້ ເຂົາບໍ່ໄດ້ ເຈົ້າເຂົ້າມາຫັ້ນໄດ໋. ຮະ? ຂ້ອຍໄປ ເຈົ້າບໍ່ໄດ້ມາຕອນນັ້ນຫັ້ນໄດ໋. ເຈົ້າໄປໃສນະ? ຂ້ອຍໄປໂຮງໝໍ ໄປສັກ ບິນຫົວ. ໄປໂຮງໝໍ? ແມ່ນ. ໄປກັບໃຜ? ໄປກັບອາດຳ. ອໍ ໄປສັກຢາ. ໄປມື້ໃດ? ມື້ວານນີ້ບໍ່? ມື້ວານນີ້. ອໍ. ພວກໄອ້ໄປກ່ຽວເຂົ້າແດ່. ໃຜເອົາລູກຊະ? ຂ້ອຍປະໄອ້ນີ້. ໝົດເທົ່າໃດໄປຫາໝໍນະ? 30. ເອົາ ຊື້ຢາ ຊື້ຢາບຸນມີແດ່ ຢາຫຍັງ? ເປັນຫຍັງ 30? ຢາຫົວໂກດ. ຄ່າຢາເຈົ້ານະເທົ່າໃດ? ຄ່າຢາຫັ້ນ 30. 30 ບັດຊື້ໃຫ້ລູກອີກເດ້. ເຈົ້າຮູ້ຈັກເງິນຢູ່ບໍ່ນີ້ນະ? ບໍ່. ມັນຄືຊິຖືກແທ້ 30. ອາດຳມາຊື້ໃຫ້. ມັນກວ່າຫັດຢູ່ແລ້ວ ເຈົ້າຢ່າໄປມົ້ວ 30. ໂອ້ຍ 30 ໄດ້ຢານີ້ເດີ. ເຈົ້າສີດຢານຳບໍ່? ບໍ່ ຂ້ອຍບໍ່ໄດ້ສີດຢາ. ເອົ້າ ໄປຫາໝໍແນວໃດຊັ້ນ? ບໍ່ມີເງິນຫຼາຍນະ ສັກ ເອົາຢາກິນພໍ. ເອົາຢາກິນ. ແມ່ນ. ນ້ອງລອຍມາແຕ່ຫາໝໍລະຫວາ? ໃຜໄປຫາໝໍນະ? ນ້ອງລອຍຫວາ? ເປັນຫຍັງ? ຖາມລາວກໍວ່າ ເປັນຫຍັງນາງລອຍ? ລອຍເອີຍ ສະບາຍດີກ່ອນ. ສະບາຍດີເດ້ແມ່. ສະບາຍດີອີກ. ບໍ່ໄດ້ຢາກສະບາຍດີເດ້ນະ. ປ່ຽນມຸມ ປ່ຽນມຸມ. ມັນມືດ ໄດ໋. ສະບາຍດີບ່າວຈ່ອຍ. ສະບາຍດີ ສະບາຍດີ. ມັນມືດ. ສະບາຍດີ. ມັນມືດ ໄປຢູ່ ໄປຖ່າຍຕອບແສງມັນມືດ. ຢູ່ທາງນີ້ ຢູ່ທາງນີ້. ນ້ອງລອຍໄປຫາໝໍມື້ວານນີ້ລະຫວາ? ແມ່ນບໍ່ອ້າຍເກິ່ງ? ເອົ້າ ບໍ່ໄດ້ຢູ່ນີ້ ແມ່ນລະຫວາ? ໄປກັບໃຜ? ໄປກັບບ່າວ ອັນນ່າ ສາວ ລູກສາວນີ້ເດ້. ຮະ? ລູກສາວຊ່າງ. ໄປນຳເຂົາບໍ່? ຂີ່ລົດຈັກໄປບໍ່? ເອົາ ຂີ່ລົດຈັກກໍເປັນອີກ. ຊ້ອນໄປບໍ່? ຊ້ອນ. ບໍ່ຢ້ານຕົກຕິ? ບໍ່. ມາແຈ້ງຂ່າວດີເດີ. ບິນຫົວ. ແຈ້ງຂ່າວດີແລ້ວ. ແຈ້ງຂ່າວດີເລັກໆນ້ອຍໆ. ບິນຫົວຫຍັງອັນ? ຢາກດົມ. ຢາກດົມ ຢາກດົມຜົວ. ສະບາຍດີ. ບໍ່ ມັນເປັນລົມ. ຢາກເປັນລົມ. ໂດຍ. ຄືວ່າຢາກດົມຊັ້ນ? ເປັນວິນເປັນວຽນ. ແມ່ນ. ເພາະວ່າຢາກດົມ. ວ້າ ເປັນແນວຢາກເປັນວິນເປັນວຽນ. ຢາກລົມ ອັນວ່າວິນຫົວ ເຂົາກໍບໍ່ຈັກນຳເພິ່ນນະ. ຢ່າໄປພຸ້ນ ຢ່າໄປໃກ້ຜົວ. ໄປຫາຜົວ. ບຸນເພັງບໍ່ເຫັນເນາະມື້ນີ້ເນາະ. ເຮັດຄືຢ້ານຜົວແທ້ໆ. ຢ້ານ. ຢ້ານໄປທັງຜົວນະ. ເດ້ ຢາຊື້ມາເພີ່ມນະ ຢາລະງັບ ຢາລະງັບປະສາດນ້ອງລອຍ. ເຮົາກໍຢາຮັກສາໂລກນາງຫັ້ນແຫຼະ ເນາະ ນ້ອງລອຍ. ພໍຫຍັງແນວ ຫຼາຍດີເຂົາເນາະ. ຈັກພໍໄປສັງ. ສະອອນເຂົາບໍ່? ປ້າດ ເຂົ້າຫຼາຍອີ່ຫຼີ. ປີໜ້າກໍເຮັດ. ໂອ ໂອ້ໂທ້ ຫວານເອົາ. ໂອ້ຍ ນ້ອງລອຍໄປເປີດນົມ. ລືມບໍ່? ລືມວ່າເປີດກ້ອງຢູ່ບໍ່ ຫຼືຈັ່ງໃດ? ຫຼືຕັ້ງໃຈເປີດໃຫ້ FC ເບິ່ງບໍ່? ໃຫ້ FC ເພິ່ນເບິ່ງວ່າມັນຂ້າງໃຫຍ່ຂ້າງນ້ອຍອີ່ຫຼີບໍ່ ແບບນັ້ນບໍ່? ນ້ອງລອຍຈຳບໍ່ໄດ້ ອ້າຍເກິ່ງກໍບໍ່ສອນແດ່. ນ້ອງລອຍຍັງກິນຢູ່ບໍ່ໝາກນັ້ນ? ໝາກສົ້ມໂອ ຈົນເບື່ອແລ້ວວ່າ. ກິນເປັນບໍ່ໝາກສົ້ມໂອ? ໝາກສົ້ມໂອ ໝາກຍົມ ໝາກມີຫັ້ນເດ. ກິນເປັນບໍ່? ບໍ່. ຄົນມາອີກເດີ ນີ້ໄດ້ຈະໄປເດືອນ 11 ນີ້ຍັງມີຄົນບໍ່? ພໍຕິ ຝົນຕົກມື້ວານວ່າແຮງໜຶ່ງ ຢູ່ບ້ານນະ ມື້ວານນີ້ບໍ່? ເພາະວ່າຝົນຕົກໃໝ່ແລ້ວນະ ມືດເປັນສີລົມທັງຝົນ ຈົນບໍ່ເຫັນຫຍັງ. ເອົ້າ ວັດຫົວເມຍຈັ່ງນັ້ນ ວ່າຊິວ່າພໍໄດ້ມາຕີຂ້ອຍ. ກິນເຂົ້າເດີພີ່ນ້ອງ ເຂົ້ານຳກັນເດີ FC. ນາງລອຍກິນເຂົ້ານຳບ່າວລາວເດີ ອ້າຍເກິ່ງກິນເຂົ້າເນາະ. ບ່າວຈ້ອຍ ເຊີນແຊບ ເຊີນແຊບ. ຄົນກັບປູ ກິນບໍ່? ຂານັ້ນ ເອົາໃຫ້ລູກເດີ ຂາ ປົ່ນກັບປູ ປົ່ນກັບປູຂາຍເດ້ນີ້. ກິນບໍ່ນາງລອຍ ປົ່ນກັບປູ? ບໍ່. ຄືເກົ່າ. ບາງທີກະປຸ້ນ ກະປຸ້ນ ຂາຍບໍ່? ເຜົາໝາກລີບໄມ້ ກະປຸ້ນ ກະປຸ້ນກິນ ນັ້ນນະ ຈ້າງເອົາໃຫ້ນະ ປຸ້ນກິນ. ມັນບໍ່ເຫັນນະ ເຂົາ ມັນແຊບແລ້ວ. ມັນເຮັດຂວາຍໝົດແຫຼະ. ແຊບ ຂ້ອຍກິນ ມັນເຮັດຂວາຍ ມັນກະປູແດງເດ້ຊັ້ນ. ໃຊ່ ກະປູແດງມັນຊິມີແຖວນີ້ ບໍ່ມີບໍ່ບ້ານເຈົ້າ? ຢ້ານວ່າມັນມີ. ເຮົາບໍ່ເຄີຍກິນຈັກເທື່ອກະປູແດງ. ມີຫຍັງ ແບບນີ້ ແບບນີ້ເຂົ້າກໍຫຼົ່ນໝົດແລ້ວ. ແມ່ລາວເອງຕິບໍ? ອ້າຍເກິ່ງກໍຊິແລ່ນພາເຂົ້າເລີຍ. ໄປ ໄປຈ້າ ໄປຈ້າ ໄປຈ້າດອຍໜ່ອຍ. ມາແຈ້ງຂ່າວດີນາງລອຍ ເລື່ອງເງິນຄ່າສ້າງ ຄົບແລ້ວ. ເດີ ເດີ ຢ່າຟ້າວເວົ້າ ຍັງບໍ່ຄົບ ຢ່າຟ້າວເວົ້າ. ຊິຖາມນາງລອຍກ່ອນວ່ານາງຮູ້ເລື່ອງຫຍັງຢູ່ບໍ່? ຖາມດູບ່າວຈ່ອຍວ່າເງິນຄ່າສ້າງຍັງເຫຼືອເທົ່າໃດ? ເງິນຄ່າສ້າງເຫຼືອເທົ່າໃດນ້ອງລອຍ? ຈັກເລີຍ. ອັນນີ້ ຍັງ ຍັງຄ້າງເທົ່າໃດ? ຄ້າງ ເອີ ຄ້າງສ້າງຫັ້ນໃດ. ກໍບໍ່ຮູ້ເດີ. ບໍ່ຮູ້ເດ້ ບ່າວລາວເຄີຍບອກຢູ່. ເນາະ ລືມຮູ້. ບອກຂ້ອຍລືມ ຂ້ອຍລືມ. ເອີ ເວົ້າແບບນັ້ນແມ. ອັນນີ້ເວົ້າບໍ່ຮູ້ ລືມ. ອັນນີ້ຄືຖາມເມຍເດີ ບາດນີ້ຊິ ຖາມຜົວ. ເອີ ເຫຼືອເທົ່າໃດເກິ່ງເງິນຄ່າສ້າງນະ? 2500. ຮະ ເອີ ຜົວນີ້ຍັງຮູ້ນີ້ ເມຍນີ້ບໍ່ຮູ້ຫຍັງເລີຍ. ແມ່ນບໍ່ອ້າຍເກິ່ງ? ແມ່ນ. ເມຍເຈົ້າຄືບໍ່ຮູ້ແທ້? ໃຫ້ແລ້ວ 2500 ຍັງ 2500. ໃຫ້ແລ້ວ 2000 ຍັງ 2500. ໂທດ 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 ເວົ້າຜິດ. ແລ້ວມື້ນີ້ເພິ່ນສົມທົບມາອີກ 1000 ເຫຼືອເທົ່າໃດບາດນີ້? ເຫຼືອ 1500 ເຮີ້ຍ. ເຫຼືອ 1500 ເດີນາງລອຍເດີ. ຈຳໄວ້ເດີ ມາຖາມຕົວນີ້ ເດີ 1500 ເດີ. ເຈົ້າສານຂອງນີ້ແຫຼະໃຫ້ລາວ. ອັນຂ້ອຍສ້າງຂອງໄດ້ ອັນເງິນປານນັ້ນ ບ່າວຈ່ອຍເອີຍ. ໄດ້ແລ້ວ ຂາຍໜ່ວຍລະ 10000 10000 ສານຄູ່ມື້ ຫ້ວຍ ໄດ້ຫຼາຍກັນເດ້. ບໍ່ຮອດດອກ ບໍ່ໄດ້. 30 ບໍ່? 30 ໄດ້ຢູ່ 30. ເຈົ້າຖືລົດຖືລາງ ອັນມື້ອື່ນມື້ຮືນີ້ ສົມມຸດວ່າເນາະ ບ່າວຈ່ອຍເດີ ເອີ ຢ່າໄປລົງເດີ ໄຕ່ຄົວໂລດ. ກໍຢ້ານຄືກັນເດ້ເຮີ້ຍ ໄປເພິ່ນຍັງບໍ່ຮູ້. ຂ້ອຍຊິເວົ້າໃສ່ວິກຊີນີ້ແຫຼະ ເວົ້າໃສ່ອັນນີ້ ກອງນີ້ແຫຼະ ໄປເຮັດກໍເຂົາເຂົ້າໃຈໂລດ ຜູ້ໃດເຮັດ. ກໍວ່າມີສອງກໍລະນີ. ໜຶ່ງ ຄືເລື່ອງຜູ້ບ່າວຜູ້ສາວ. ສອງນີ້ຄືເລື່ອງອິດສາກັນ. ແມ່ນ. ເຂົາເຫັນຊຸມຂ້ອຍທ່ຽວມາຫາຊຸມເຈົ້າແບບນີ້. ເລີຍມາກິນນ້ຳໄວ້ ເລີຍມາວາງກັບດັກໄວ້ໃຫ້. ອ້າຍເກິ່ງວ່າຈັ່ງຊັ້ນບໍ່? ຂ້ອຍກໍວ່າຊິຄິດແນວນັ້ນ. ດີແທ້ ເບິ່ງໜ້າວ່າ ເຮົາກໍຈະຄິດແນວນັ້ນ ເຮົາກໍຈະຄິດແນວນັ້ນຄືກັນ. ຢ້ານວ່າເຂົາບໍ່ໃຫ້ເຂົາມາຫາອ້າຍເກິ່ງບໍ່? ເບິ່ງ ຂ້ອຍຊິເຮັດເບິ່ງ ຄິດແນວນັ້ນເລີຍແຫຼະ ຖືໄປມາດຸແທ້ ເຂົາອາດຊິຄິດແບບນັ້ນເນາະ. ແມ່ນຫຍັງມັນກໍໄດ້ ແມ່ນຫຍັງມັນກໍໄດ້ ເຂົາກໍຢ້ານລື່ນ. ອໍ ເຂົ້າໃຈບໍ່? ເຂົ້າໃຈ ເຂົ້າໃຈ. ນະ ເຮືອນກໍໄດ້ ແມ່ນຫຍັງກໍໄດ້ ກໍຢ້ານລື່ນ ມາຊິເຮັດເບິ່ງ ກໍມີເນາະ. ມີ. ວັນນີ້ອັນປຶບ ເຮົາບໍ່ໄດ້ເຫັນເນາະ ບ່າວຈ້ອຍມາຢຽບປຶບ ເປັນລົດຮົ່ວ ບ່າວຈ້ອຍກໍບໍ່ໄດ້ວ່າດອກ ອັນຄົນອື່ນເຮັດ ເຂົາວ່າລູກອ້າຍເກິ່ງດອກ ອັນນີ້ລູກອັນຜູ້ສ້າງນີ້ ມາໃຫ້ເຮົາເຂົ້າຢູ່ນີ້ ນັ້ນ ມັນມີແນວຄິດເລີຍເດ້ຫາ ແມ່ນແຕ່ວ່າ ມັນກໍຊິໄປແນວນັ້ນແຫຼະ ຕາມຂ້ອຍຄິດຫັ້ນໃດ໋. ຕາມເຈົ້າຄິດອັນນີ້ເນາະ. ໂດຍ. ຕາມລາວຄິດ ພີ່ນ້ອງເອີຍ. ແຊບຢູ່ ມັນບໍ່ໄດ້ຫຼາຍນະ ບ່າວລາວ ມັນໄດ້ຫຼາຍ ຂ້ອຍຊິໃຫ້ເທື່ອລະຄົນ ແບ່ງໃຫ້ ແບ່ງ ແບ່ງຫຍັງ? ກະປູນີ້ ສ້າງຄືແລ້ວ ເອົາໄປຫານີ້ໃສ? ມາໃສ? ມື້ນັ້ນແຫຼະ ໄອ້ໂງດນີ້ ລາວໄລ່ບໍ່? ເປັນຫຍັງບໍ່? ເອົາກະລາແລ້ວເອົາໃຫ້ ນະ ເຈົ້າວ່າຂອງໃຜ? ເພິ່ນເອີ້ນວ່າຊື້ວ່າ ອັນມື້ນີ້ນະຊື້ ນີ້ນະຊື້ ເຈົ້າຊິມີຫຍັງຊື້? ເອົາປົ່ນຮຽບຮ້ອຍແລ້ວ ເຂົາປົ່ນໃຫ້ນ້ອງລອຍ ເອົາປົ່ນໃຫ້ແລ້ວ ເລີຍຊື້ນີ້ ເອົາມາແລ້ວກິນໂລດ. ເປັນອ້າຍເກິ່ງ ສານຂອງກໍເປັນ ສະເພາະລາວຢາກໄດ້ເມຍນ້ອຍ ປານນັ້ນວ່າເຈົ້າຂອງເຮັດຫຍັງບໍ່ເປັນ ຫາກເວົ້າຄື ເປັນຢູ່ ຂ້ອຍບໍ່ຢາກເຮັດ. ເວົ້າແບບນັ້ນກໍຄືຢູ່ ເຮັດໄດ້ຢູ່ ພໍໄດ້ຢູ່ ກໍວ່າໄປລະ. ແຕ່ວ່າເປັນຄື FC ເວົ້າອີ່ຫຼີບໍ່ຈັກ. FC ຍັງວ່າເຈົ້າຫາເຮັດເປັນໃດ ແຕ່ລາວບໍ່ຢາກເຮັດຊື່ໆ ຂະໜາດ FC ເພິ່ນຍັງຮູ້ຈັກ. ແມ່ນອີ່ຫຼີບໍ່ວ່າເຈົ້າຫົວໝໍນະ ເຈົ້າວ່າຄື FC ເວົ້າອີ່ຫຼີບໍ່ຈັກ. ເວົ້າແນວໃດ? ວ່າເຈົ້ານະຫົວໝໍວ່າຊັ້ນ. ເຮົາບໍ່ຈັກວ່າຫົວໝໍ ເຂົ້າໃຈບໍ່ຫົວໝໍ? ບໍ່ ລາວບໍ່ເຂົ້າໃຈ ເຮົາບໍ່ເຂົ້າໃຈ. ແລ້ວເອົາໄປຫາ ຫົວສະໝອງ ຫົວໝໍ ແນວໃດ? ບໍ່ແມ່ນຫົວສະໝອງນະ ຫົວໝໍ. ເຮົາກໍບໍ່ເຂົ້າໃຈເດ້ວ່າ ເຈົ້າເຮັດເປັນຢູ່ ເຈົ້າບໍ່ຢາກເຮັດ. ເຈົ້າວ່າພວກແພດພວກໝໍເຂົານະເປັນແນວໃດເຈົ້າ? ຫົວເຂົາດີບໍ່? ຫົວດີບໍ່? ກໍດີ ຂ້ອຍກໍວ່າດີຢູ່. ເຮັດແນວໃດເຂົາຊິອັນນັ້ນເນາະ ເຈົ້າວ່າດີກໍດີ ອັນໃດກໍຕາມຫັ້ນແລ້ວ ເຂົາເອີ້ນຫົວໝໍແບບນັ້ນ. ກິນຊ່ອຍແດ່ລອຍ. ແມ່ນບໍ່ນ້ອງລອຍ? ນີ້ໝາກອັນນີ້ ຊິມເບິ່ງດູນີ້ ເອົາບ່າວຈ້ອຍ. ເຄີຍກິນຢູ່ບໍ່ນ້ອງລອຍ? ໝາກສົ້ມໂອເດ້. ໂອ້ ເຄີຍກິນຢູ່ບໍ່? ຄືເຫັນໃນເຮືອນໃຜວ່າແຖວນີ້ຄືວ່າມີ. ຢ່າຜິດຄຳນ້ອງລອຍວ່າ. ບໍ່ມີນະ ຄັນຢູ່ບ້ານເກົ່າຫັ້ນມີ ບ້ານແຕ່ປູ່ແຕ່ຍ່າຫັ້ນມີ. ຫອບລູກໄປໃສອີກແລ້ວນະ? ໄປນອນ. ໂອ້ ໃສ່ສົ້ງງາມເນາະມື້ນີ້. ເອົາໄປຊື້ສົ້ງ. ຮະ? ຊື້ສົ້ງ. ຊື້ສົ້ງອີກແລ້ວ. ຊື້ຫຍັງນະ? ເຂົາກໍວ່າຊິຖາມຢູ່ຫັ້ນແຫຼະ ສົ້ງໂຕນີ້ມີ FC ຝາກມາໃຫ້ບໍ່ວ່າແບບນີ້? ມີ ບໍ່ມີ ບໍ່ມີ. ແບບນີ້ບໍ່ມີນະ. ນີ້ແຫຼະລຸ້ນນັ້ນເດ້ ສົ້ງຂາສັ້ນຫຼາຍໆຫັ້ນເດ້. ມັນມີຜືນໜຶ່ງນະ. ຊິບໍ່ມີແນວໃດ? ມີຜືນໜຶ່ງ ມີບັກຫຼາຍໆ ສົ້ງຫົວຫູກນະ. ເຂົາກໍຈຳບໍ່ໄດ້. ເຂົາກໍຈຳບໍ່ໄດ້ຄືກັນແຫຼະ ມັນເຫິງເນາະບ່າວຈ້ອຍ. ເຈົ້າບໍ່ຢູ່. ຈັກແລ້ວໂຕນີ້ຊິແມ່ນບໍ່? ມື້ນະເຈົ້າບໍ່ຢູ່ ມື້ນະເຈົ້າໄປຫາກິນ ສົ້ງຂາສັ້ນນະ ສັ້ນກໍຕິດໂຕແບບນີ້ແຫຼະ. ແມ່ນໂຕນີ້ບໍ່ລະ? ໂຕນີ້ກໍແມ່ນ ໂຕນີ້ FC ຝາກໃຫ້. ອ້າວ ຜົວບອກວ່າເມຍໄປຊື້. ຂ້ອຍເຫັນເມື່ອວານນີ້ວ່າຊື້ບໍ່ສົ່ງ ເພິ່ນວ່າ ຖາມມັນ ຊື້ໜ້ອຍ FC ເພິ່ນຝາກໃຫ້ລຸ້ນນັ້ນນະ ໄອ້ເກີດມາບໍ່ຢູ່ ແລ້ວໄປຫາກິນ. ຄອມເມັນມາເບິ່ງດູພີ່ນ້ອງ ສະຫຼຸບນາງລອຍຊື້ຫຼືບໍ່ຊື້? ຖ້າເກີດວ່າເຈົ້າຂອງສົ້ງເບິ່ງຢູ່ນະ ຄອມເມັນມາເບິ່ງດູ. ຄອມເມັນມາບອກເນາະ. ມາບອກດູວ່າສົ້ງແມ່ນສົ້ງເຈົ້າຝາກມາບໍ່ໂຕນີ້? ຄັກບໍ່ບາດນີ້? ຝົນທຳອ້າຍເກິ່ງແລ້ວ ຕອນແລງໄປເຍືອງຂຽດອ້າຍເກິ່ງ ແມ່ນບໍ່ອ້າຍເກິ່ງ? ຮະ? ຕອນແລງເຂົາບໍ່ຢູ່ບໍ່? ບໍ່. ຜົວລາວບໍ່ຢູ່. ໄປໃສ? ລາວຊິໄປບ້ານໃຫຍ່ບໍ່ແມ່ນບໍ່? ເຈົ້າວ່າເມຍເຈົ້າວ່າໄປບ້ານໃຫຍ່ຕອນແລງ. ເອົ້າ ຈັກແລ້ວ ເມຍເຈົ້າເປັນຄົນວ່າເຈົ້າຊິໄປບ້ານໃຫຍ່ ຂ້ອຍບໍ່ຈັກແລ້ວ. ໄປຊິໄປວະ. ວຽກກໍສ່ຳວຽກ ສ່ຳບ້ານສ່ຳເມືອງ ຄືວ່າ ຄືວຽກກະດອກກະດອກ. ເມຍເຈົ້າວ່າເຈົ້າຊິໄປບ້ານໃຫຍ່ຕອນແລງ ຂ້ອຍຢູ່ຜູ້ດຽວ ຂ້ອຍກໍຢ້ານແລ້ວ ລາວວ່າ. ເພື່ອຜົວລາວມາແຈ້ງລາວວ່າ. ໂອ້ຍ ບໍ່ເຄີຍມາແຈ້ງນະ. ຈະບໍ່ ຈັກແລ້ວເນາະ ຂ້ອຍກໍບໍ່ຈັກຄືກັນ. ຮອດຍາມໄຮ່ຍາມນາແລ້ວ ພໍ່ບ້ານມັນມີແຕ່ເວົ້ານະ. ພໍ່ບ້ານນະມີໂລດ ໃສ່ເຈົ້າໂລດ. ບໍ່ ເຮົາຕາມສັງເກດເບິ່ງ ແຕ່ລະປີ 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 ເຮົາບໍ່ ຢູ່ໄກປານນີ້ກໍຍັງໄປນະ. ໄປ ຍ່າງໄປຜູ້ດຽວກໍດອກໄປ. ໄປ. ໂອ້ຍ ເຮັດແນວໃດຈະບໍ່ໄປ? ຂ້ອຍບໍ່ໄປດອກ ໄກປານນີ້ ຜູ້ດຽວການນີ້. ຄົນນັ້ນເດີ ຍັງບໍ່ມາຄົບ. ຍັງມີກໍຍັງມີ ສອງສາມບ້ານໄປໂຮມບ່ອນດຽວ. ຂ້ອຍເຮັດນຳບໍ່ໄດ້ດອກ. ແມ່ນດອກ ເຮົາເຮັດນຳບໍ່ໄດ້ ເຂົາພັດເຂົາໄດ້. ແບບນີ້ແຫຼະ ໄປກາງຄືນນີ້ແຫຼະ ກັບກາງເວັນມັນກໍຄືຢູ່ ໄປຜູ້ດຽວ. ນີ້ເຈົ້າບໍ່ຟັງຊາວບ້ານເວົ້າອີກ ອ່ານຜິດເຂົາອີກ ຢູ່ນຳບ້ານ.